ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ໂດຍການເປັນປະທານຂອງສະຫາຍພັນເອກ ປະລິນຍາເອກ ສອນທະນູ ແກ້ວມື່ນເຮືອງ ຄະນະປະຈຳພັກ, ຮອງຫົວໜ້າການເມືອງ, ຫົວໜ້າກົມການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກວິທະຍາຄານ, ຄະນະພັກຄະນະບັນຊາ 39 ໜ່ວຍພັກ ແລະ ສະມາຊິກພັກທົ່ວວິທະຍາຄານເຂົ້າຮ່ວມ. ສະຫາຍພັນໂທ ຈັນດາ ໄຊຈະເລີນ ຮອງຫົວໜ້າກົມການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ເພື່ອໃຫ້ພະນັກງານສະມາຊິກພັກນັກຮົບທຸກຄົນ ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ການຈັດຕັ້ງ ແລະ ປະຊາຊົນ, ໂດຍການເຊື່ອມຊຶມແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ, ບັນດາຄຳແນະນຳຕ່າງໆຂອງກະຊວງປ້ອງກັນປະເທດ ແລະ ທິດທາງແຜນການຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ວາງອອກ, ຍູ້ແຮງຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຂະບວນການກໍ່ສ້າງກົມກອງສາມປອດ, ກົມກອງວັດທະນະທຳ ແລະ ນັກຮົບວັດທະນະທຳ, ຮັບປະກັນທາງດ້ານຈຳນວນ ແລະ ຄຸນນະພາບ, ເອົາໃຈໃສ່ປັບປຸງກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາ, ຍົກສູງຄຸນທາດການເມືອງ, ຄຸນສົມບັດ, ຄວາມຮູ້ຄວາມສາມາດໃຫ້ແກ່ຮາກຖານພັກ ແລະ ສະມາຊິກພັກ, ເປັນຕົ້ນແມ່ນການສຶກສາອົບຮົມກ່ຽວກັບພາລະບົດບາດ, ສິດ, ໜ້າທີ່ຂອງຄະນະພັກ, ໜ່ວຍພັກ ແລະ ສະມາຊິກພັກຢ່າງທົ່ວເຖິງ. ພ້ອມກັນນັ້ນກໍໄດ້ເອົາໃຈໃສ່ປັບປຸງບູລະນາການຈັດຕັ້ງພັກ, ໜ່ວຍພັກ, ສາມາດຊີ້ນຳນຳພາແຕ່ລະຂົງເຂດວຽກງານມີຜົນສຳເລັດເປັນຢ່າງດີ. ວຽກງານຂະຫຍາຍພັກຖືເອົາຄຸນນະພາບເປັນຕົ້ນຕໍ ແລະ ປະລິມານສຳຄັນ, ປະຕິບັດຖືກຕ້ອງຕາມບາດກ້າວຂັ້ນຕອນຂະຫຍາຍມະຫາຊົນຜູ້ທີ່ກ້າວໜ້າທີ່ມີເງື່ອນໄຂມາດຖານຕາມລະບຽບການຂອງພັກວາງອອກ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີສະມາຊິກພັກທັງໝົດ 1,217 ສະຫາຍ, ຍິງ 282 ສະຫາຍ, ໃນນີ້ສະມາຊິກພັກແຂງ 1,061 ສະຫາຍ, ກວມເອົາ 83.48 ສ່ວນຮ້ອຍ, ສະມາຊິກພັກກາງ 18 ສະຫາຍ, ກວມເອົາ 1.48 ສ່ວນຮ້ອຍ, ໜ່ວຍພັກແຂງ 50 ໜ່ວຍ, ກວມເອົາ 100 ສ່ວນຮ້ອຍ. ປີ 2024 ທົ່ວອົງຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 42 ໜ່ວຍພັກ, ເທົ່າກັບ 84 ສ່ວນຮ້ອຍ. ໃນນີ້ມີ 10 ໜ່ວຍພັກໄດ້ຫົກສະໄໝຕິດຕໍ່ກັນ, ຫ້າສະໄໝໜຶ່ງໜ່ວຍພັກ, ສາມສະໄໝສີ່ໜ່ວຍພັກ, ສອງສະໄໝ 17 ໜ່ວຍພັກ ແລະ ຮັບຮອງໃໝ່ 10 ໜ່ວຍພັກ. ກອງປະຊຸມກໍໄດ້ມອບໃບຢັ້ງຢືນໃຫ້ບັນດາໜ່ວຍພັກທີ່ຖືກຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງສົມກຽດ.